ແຂວງຈຳປາສັກປະດັບຫຼຽນກາລະນຶກ 50 ປີ ໃຫ້ແກ່ພະນັກງານດີເດັ່ນຜູ້ທີ່ມີຜົນງານ, ພະນັກງານອາວຸໂສບຳນານ, ນັກທຸລະກິດ ແລະ ຜູ້ປະກອບການພາຍໃນແຂວງ. ເນື່ອງໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ວັນທີ 2 ທັນວາ ປີ 2025 ແຂວງຈຳປາສັກໄດ້ຈັດພິທີປະດັບຫຼຽນກາລະນຶກ 50 ປີ ໃຫ້ການນຳແຂວງ, ພະນັກງານອາວຸໂສບຳນານ, ວິລະຊົນແຫ່ງຊາດ, ນັກພັດທະນາ ແລະ ນັກທຸລະກິດ, ຜູ້ປະກອບການທີ່ມີຜົນງານດີເດັ່ນໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະ 50 ປີທີ່ຜ່ານມາ. ພິທີຈັດຂຶ້ນຢູ່ສະໂມສອນແຂວງ ໂດຍການເຂົ້າຮ່ວມຂອງສະຫາຍປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ມີຮອງເລຂາຄະນະບໍລິຫານງານພັກແຂວງ, ຄະນະປະຈຳພັກແຂວງ, ກຳມະການພັກແຂວງ, ອະດີດການນຳແຂວງ, ເລຂາຄະນະບໍລິຫານງານພັກເກົ້າເມືອງໜຶ່ງນະຄອນ, ການນຳຖັນແຖວກຳລັງປະກອບອາວຸດ, ນັກທຸລະກິດ, ຜູ້ປະກອບການ ແລະ ອົງການຈັດຕັ້ງມະຫາຊົນເຂົ້າຮ່ວມ. ໃນພິທີ ສະຫາຍ ແສງອາທິດ ຂັນດາລາ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານລັດຖະດຳລັດຂອງປະທານປະເທດ ເລກທີ 317/ປປທ ລົງວັນທີ 1 ທັນວາ ປີ 2025 ວ່າດ້ວຍການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ກໍຄືວັນທີ 2 ທັນວາ ປີ 1975 ຫາວັນທີ 2 ທັນວາ ປີ 2025 ໃຫ້ແກ່ພະນັກງານລັດຖະກອນ ທັງປະຈຳການ ແລະ ພະນັກງານບຳນານ, ນັກທຸລະກິດ, ຜູ້ປະກອບການພາຍໃນແຂວງ ລວມທັງໝົດ 18,377 ທ່ານ, ຍິງ 4,826 ທ່ານ. ໃນນັ້ນ ພະນັກງານລັດຖະກອນປະຈຳການຈຳນວນ 8,920 ທ່ານ, ຍິງ 2,877 ທ່ານ. ພະນັກງານລັດຖະກອນບຳນານຈຳນວນ 2,807 ທ່ານ, ຍິງ 948 ທ່ານ. ນັກທຸລະກິດຜູ້ປະກອບການຈຳນວນ 6,650 ທ່ານ, ຍິງ 1,001 ທ່ານ ທີ່ມີຜົນງານຄຸນງາມຄວາມດີພົ້ນເດັ່ນ ແລະ ຄຸນງາມຄວາມດີ ພ້ອມໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະ 50 ປີທີ່ຜ່ານມາ. ພ້ອມນີ້ຍັງໄດ້ຜ່ານລັດຖະດຳລັດຂອງປະທານປະເທດເລກທີ 312/ປປທ ລົງວັນທີ 28 ກໍລະກົດ ປີ 2025 ວ່າດ້ວຍການປະດັບຫຼຽນໄຊພັດທະນາຊັ້ນໜຶ່ງ ໃຫ້ແກ່ທ່ານ ອາທິບ ໄພຈິດ ຮອງປະທານບໍລິສັດ PNP ກໍ່ສ້າງຂົວທາງຈຳກັດ ທີ່ມີຜົນງານດີເດັ່ນ ປະກອບສ່ວນທຶນຮອນເຂົ້າໃນການກໍ່ສ້າງຂົວເບຕົງເສີມເຫຼັກ ຄວາມຍາວ 25 ແມັດ, ກວ້າງ 8 ແມັດ ແລະ ເສັ້ນທາງເຊື່ອມຕໍ່ຫາບ້ານແຊງ ເມືອງປະທຸມພອນ ແຂວງຈຳປາສັກ ລວມມູນຄ່າ 8 ຕື້ 499 ລ້ານກວ່າກີບ. ຜົນງານດັ່ງກ່າວເປັນການປະກອບສ່ວນອັນສຳຄັນໃນການພັດທະນາປະເທດຊາດ. ນອກນີ້ຍັງໄດ້ມອບຫຼຽນກາລະນຶກ 50 ປີ ໃຫ້ແກ່ວິລະຊົນແຫ່ງຊາດຕື່ມອີກສອງທ່ານ. ໃນພິທີຍັງໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດເລກທີ 6535/ກປທ ລົງວັນທີ 25 ຕຸລາ ປີ 2025 ວ່າດ້ວຍການມອບຫຼຽນໄຊພິລະອາດຫານຊັ້ນສອງໃຫ້ແກ່ການນຳແຂວງຈຳປາສັກ ແລະ ຫຼຽນໄຊພິລະອາດຫານຊັ້ນສາມໃຫ້ແກ່ເລຂາຄະນະບໍລິຫານງານພັກເມືອງເກົ້າເມືອງໜຶ່ງນະຄອນ ທີ່ມີຜົນງານດີເດັ່ນໃນການປະຕິບັດໜ້າທີ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ຕະຫຼອດໄລຍະ 5 ປີທີ່ຜ່ານມາ. ຜົນງານດັ່ງກ່າວເປັນການປະກອບສ່ວນອັນສຳຄັນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອປົກປັກຮັກສາ ແລະ ພັດທະນາປະເທດຊາດ. ຕໍ່ມາກໍໄດ້ປະດັບຫຼຽນກາລະນຶກ 50 ປີ ໃຫ້ແກ່ສະຫາຍປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ໃຫ້ກຽດປະດັບຫຼຽນໂດຍສະຫາຍ ສາຍທອງ ໄຊຍະວົງ ປະທານສະພາປະຊາຊົນແຂວງ. ຈາກນັ້ນກໍໄດ້ປະດັບຫຼຽນໃຫ້ແກ່ພະນັກງານລັດຖະກອນ ທັງປະຈຳການ ແລະ ພະນັກງານບຳນານ, ນັກທຸລະກິດ, ຜູ້ປະກອບການພາຍໃນແຂວງ, ໃຫ້ກຽດປະດັບຫຼຽນໂດຍສະຫາຍປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ໂດຍແມ່ນພະນັກງານການນຳ ແລະ ອະດີດການນຳແຂວງ, ເລຂາຄະນະບໍລິຫານງານພັກເມືອງນະຄອນປາກເຊ, ນັກພັດທະນາ ແລະ ນັກທຸລະກິດ, ຜູ້ປະກອບການຈຳນວນໜຶ່ງຂຶ້ນຮັບການປະດັບຫຼຽນຢ່າງສົມກຽດ. ທັງນີ້ກໍເພື່ອຫວນຄືນມູນເຊື້ອວັນມະຫາໄຊຊະນະແຫ່ງການປະຕິວັດຊາດປະຊາທິປະໄຕ, ທັງລະນຶກເຖິງຜົນງານ, ບຸນຄຸນງາມຄວາມດີ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງບັນດາຜູ້ນຳ, ນັກຮົບປະຕິວັດ, ວິລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດຊີວິດ, ເລືອດເນື້ອ ໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ, ສາມາດຍາດໄດ້ເອກະລາດແຫ່ງຊາດ, ປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ 1975.